ເທົ່າໃດນີ້ແຫຼະ ເອົາສີ່ໜ່ວຍດຽວໄດ້ ສອງໜ່ວຍບໍ່ໄດ້ບໍ່? ບໍ່ ສອງໜ່ວຍບໍ່ໄດ້ບໍ່? ບໍ່ ໃຫ້ເຈົ້າກໍບໍ່ໄດ້ ດຽວວ່າຂ້ອຍບໍ່ໄດ້ກໍ ຈະພາໄປບໍ່ໄດ້ ໂອ້ ເນາະ ສອງກໍໄດ້ ໄດ້ອີກກັນ ໃຊ່ເນາະ ພໍ່ຕູ້ຊິຈີບທັງເອື້ອຍທັງນ້ອງບໍ່ພໍ່ຕູ້? ອັນນີ້ ເຈົ້າຫັ້ນແພງລາວຢູ່ບໍ່? ເອົາ ກໍແພງໄດ້ ໄດ້ເມຍນ້ອຍເນາະ. ໂອ້ ນີ້ແພງບໍ່ແພງກໍຊ່ຳນີ້ແຫຼະເນາະ ຕູ້ມາຫິ້ວນ້ຳຊ່ອຍເນາະ. ພໍ່ໃຫຍ່ ຄູ່ນີ້ສາມໜ່ວຍນະ ເຈົ້າຊິໃຫ້ທາງຜູ້ຍິງບໍ່ສອງ ຫຼືເຈົ້າ? ເອົາ ເຈົ້າ ຄັນເຈົ້າເອົາໜຶ່ງ ມັນຈະບໍ່ແພງຜູ້ຍິງ. ອ້າວ ຄັນເຈົ້າຫິ້ວອັນໜຶ່ງ ມັນຈະບໍ່ແພງຜູ້ຍິງນີ້. ເສັດ ຄັນລາວເອົາສອງ ລາວແພງຜູ້ຊາຍເດ້ນີ້. ແພງເຈົ້ານີ້ ຈະໄດ້ວ່າ ຈະໄດ້ວ່າແພງເຈົ້າ. ໂອ້ ຄືນີ້ທຸກຄົນ ຍື່ນຄຸນ້ຳໃຫ້ຜູ້ສາວ ມີທຳມະດາພໍ່ຕູ້ນີ້ ເນາະ ຈັ່ງແມ່ນ ພໍ່ຕູ້ບໍ່ໄດ້ນ້ອງກໍຊິເອົາເອື້ອຍວ່າພໍ່ຕູ້. ເອີ ຊິເອົາເອື້ອຍເພິ່ນນັ້ນແຫຼະ. ອັນກັບຜູ້ບ່າວເກົ່າເພິ່ນຢາຍແລ້ວ ພໍ່ໃຫຍ່ເປັນຈັ່ງໃດຊະ? ເຮົາກໍບໍ່ໄດ້ໄປເນາະ ບໍ່ໄດ້ໄປຫາເລີຍເນາະ. ລາວກໍບໍ່ຄ່ອຍຢູ່ເຮືອນເນາະ. ລາວກໍວ່າ ຈັກລາວໄປໃສ ສົມມຸດບໍ່ຄ່ອຍເຫັນ. ລາວກໍວ່າລາວລໍເນາະ. ເມື່ອຍລໍແລ້ວຂີ້ຄ້ານໄປແລ້ວວະ ໄປຈັ່ງໃດກໍລໍໂຫຍ. ລໍໄດ້ໃດ ລໍເມື່ອຍມັນກໍເລີກໄດ້ບໍ່ດະ. ວ້າຍ ມັນກໍເມື່ອຍໄປ ມັນກໍຢ່າແລ້ວຄົນ ຄ້ານຖ້າເນາະຕູ້ເນາະ. ຄ້ານນະ ອັນນີ້ມີແຕ່ວ່າລໍ ລໍ ເຖິງຍາມໃດຕິຕູ້? ກະແມ່ນຢູ່ ລາວນັ້ນກໍຄືອັນຊາວນາງນີ້ແຫຼະ. ໂດຍ ຊິເອົາຜູ້ນັ້ນ ເສຍໃຈຜູ້ນີ້ ບາດສຸດທ້າຍແລ້ວບໍ່ໄດ້ເດ້. ບໍ່ໄດ້ ບໍ່ໄດ້ໃຜຈັກຄົນບໍ່? ເອີ ບໍ່ໄດ້ ເອີ ບໍ່ໄດ້ ມັນຫຼາຍຄົນ ຫຼາຍຄົນໂພດ ອັນນັ້ນຄືກັນນັ້ນແຫຼະ. ຜູ້ໜຶ່ງໂຍນໃຫ້ຜູ້ໜຶ່ງ ຜົນສຸດທ້າຍຫາ ລາງເທື່ອດຶກທ່ຽງຄືນກໍໂທມາລາວ ຊາວນາງ ລາງມື້ຈະວ່າບ່າຍລາວວ່າ ບ່າຍໂທມາ ຫຼາຍເລີຍເນາະ ຊາວນາງນີ້ກໍໄດ້. ພໍ່ຕູ້ບໍ່ຮູ້ສຶກເສຍໃຈແດ່ບໍ່? ບໍ່ ອໍ ບໍ່ເສຍດອກ. ທຳມະດາເນາະຕູ້ເນາະ. ທຳມະດາເນາະ. ທຳມະດາ. ເພິ່ນໄດ້ແຄ່ໂທເນາະ ພໍ່ຕູ້ໄດ້ມາຫາເນາະຕູ້. ເອີ ໄດ້ແຕ່ແຄ່ໂທ ບໍ່ເຫັນຮອດໜ້າຮອດຕາເນາະ. ເນາະ ຕູ້ຈະມາເຖິງໂລດໃດ. ແມ່ນແຫຼະຕູ້ເອີຍ ໄດ້ມາກິນເຂົ້າຮ່ວມພາເນາະ. ນີ້ພໍດີຊາວນາງປ້ອນຜູ້ເຂົ້າ. ໂອ້ ໄປຊ່ວຍຕອນນັ້ນເນາະ ໄປຊ່ວຍຕອນນັ້ນເນາະ. ປ້າ ເວົ້າແທ້ບໍ່ຕູ້? ອ້າວ ກໍແທ້ ແລ້ວເນາະ ໄປກິນຕຳປາໝຶກເນາະ. ເອີ ລາວປ້ອນໂລດໃດ. ໂອ້ ປ້ອນເນາະ. ເອົ້າ ມື້ນີ້ທົດລອງເນາະ ໄອ້ນ້ອງມື້ນີ້ ບໍ່ແມ່ນປ້ອນນຳຜົວລະ ປ້ອນນຳບຸນລາວອະ. ຈັກແຫຼະ ມັນບໍ່ແນ່ເດ້ເຮົາເນາະ. ແມ່ນແລ້ວເນາະຕູ້ເນາະ. ເຖົ້າກໍມັນຍັງມີຫົວໃຈຢູ່ກໍມີ ເນາະ. ເອີ ແມ່ນແລ້ວຕູ້ເອີຍ ໄຟຍັງແຮງຢູ່ເນາະ. ເອີ ໄຟຍັງແຮງຢູ່. ແຕ່ເພິ່ນວ່າເຖົ້າແຕ່ອາຍຸ ຫົວໃຈຍັງໜຸ່ມເນາະ. ເອີ ລາງເທື່ອກໍແມ່ນເຈົ້າໄດ້ຜົວເຖົ້າ ເຈົ້າກໍໄດ້ຢູ່ຫັ້ນ. ໂດຍ ໂດຍ ກໍຄືບາງຄົນ ໂອ້ຍ ກູຈະໄດ້ຜົວລວຍ ມັນບໍ່ໄດ້ ແມ່ນຈະບໍ່ມີ. ເອີ ອັນນີ້ກັນນະ. ແຕ່ວ່າເພິ່ນຈັ່ງວ່າ ປະສິດປະຫານເພິ່ນບອກ ຢ່າໄປເກັບໜໍ່ໄມ້ ຊິເອົາ ມັນເຖົ້າແລ້ວ. ໂດຍ ເຈົ້າຈະໄດ້ຜົວເຖົ້າ. ໂດຍ ແຕ່ວ່າເຫັນນະ ເຮົາເກັບໜໍ່ໄມ້ບູຊາ ເອົາໜຸ່ມໆ. ມັນບານແລ້ວເພິ່ນບໍ່ໃຫ້ເອົາໄດ໋. ກ່ຽວກັນບໍ່? ບໍ່ ມັນກ່ຽວກັນຢູ່ບໍ່? ເອົາ ມັນກ່ຽວແລ້ວມັນໄດ້ຜົວເຖົ້າບັດແຫຼະ. ບໍ່ ໂອ້ ເອົາພໍດີຈຸ້ມໆຫັ້ນເນາະ ບູຊາ. ໂອ້ ຄັນບານເພິ່ນບໍ່ໃຫ້ເອົາ. ເຂົາວ່າຈັ່ງໜຶ່ງກໍມັນເບິດກິ່ນຫອມແລ້ວ. ໂອ້ ໄມ້ມັນເຖົ້າຢູ່ເດ້ ເພິ່ນບໍ່ໃຫ້ເອົາບູຊາ. ໂອ້ ເພິ່ນມາກ່ຽວມາແຕ່ໜຶ່ງ ເອົາ ຈັ່ງນັ້ນມຶງກໍໄດ້ຜົວເຖົ້າ ເຂົາວ່າ. ແລ້ວກໍໄດ້ ກໍແທ້ກັນມາ ກໍຄືເວົ້າແຫຼະ ຊາຍແນນໃຜມັນເນາະ. ໂດຍ ຊາຍແນນໃຜມັນ ມັນຫາກຈອງມາຫາຈັ່ງວ່າ. ແນວໃດມັນກໍແນວນັ້ນແຫຼະຄົນເຮົາ. ໂດຍ ກໍບໍ່ມີແນວຫຍັງມັກກັນກໍຢ່າ ອັນແບບວ່າພໍໄດ້ຫຼິ້ນພໍໄດ້ຮ້າງກັນນະ ອັນນັ້ນສັດຕູເຂົາເຈົ້າວ່າ ເນາະ. ແມ່ນແຫຼະຕູ້ເອີຍ. ກັບຊາຍແນນນີ້ ພັນກັນບໍ່ໄລ່ຈຸລິຍັງຄືນເອົາກັນໄດ້. ໂອ້ ພະເຈົ້າບໍ່ທັນເກີດດອກ ເນາະຕູ້. ຢູ່ຄຳເຖົ້າເຮົານີ້ ພັນຜົວບໍ່ໄລ່ຈຸລິ ຜົວຍັງຄືນເອົາ ກໍແມ່ນຄືເຮົານີ້ທຸກ ເນາະຕູ້ ບໍ່ຄືນເດ້ເນາະຕູ້ເນາະ. ຈັ່ງວ່າກໍມາງຶດ ຈັ່ງ ເອີ ຈັ່ງວ່າຊາຍແນນນາແກ່ນອີ່ຫຼີ. ໂດຍ ມາໄລ່ຜົວຈະວ່າເຕື່ອຍໄດ້ລະພັນ. ແລ້ວຜົວຍັງຄືນເອົາ ບັດເຊົາເຮົາມັນ ມັກຮັກກັນຕິຕູ້ ຈັ່ງວ່າມັນໄປບໍ່ໄດ້ ຫຼືວ່າແນວໃດ ເນາະ ຫຼືວ່າຄິດເຫັນຄວາມດີຄວາມເກົ່າ ຈັ່ງວ່າບາດມັນຮ້າຍ ຫຼືວ່າແນວໃດ. ເນາະ ກໍເພິ່ນເວົ້າກໍແມ່ນຢູ່ເນາະ. ເພິ່ນກ່າວໄວ້ວ່າຊາຍແນນນາແກ່ນ ກໍຊິແມ່ນນັ້ນແຫຼະ. ເອີ ເຮັດແນວໃດກໍບໍ່ວິດ ເຮັດແນວໃດກໍບໍ່ວິດ. ໄປເທົ່າໃດລົບເທົ່າໃດເລົ່າ. ໂດຍ ເວົ້າພື້ນຊາຍແນນນາແກ່ນເນາະ. ໂດຍ ໂອ້ ເຂົ້າສາມທ້ອງ ຊາຍແນນນາແກ່ນ ຈັ່ງວ່າ ເຖິງຍາມກອງເຂົ້າ ກອງຂີ້ຄວາຍໃຫຍ່ກວ່າ. ໂດຍ ກໍເລືອກຊາຍແນນ ເລືອກໂດດຊາຍງາມໆຫັ້ນແຫຼະ. ເອີ ແລ້ວມາສົ່ງລະມາຕິດໃນເກົ່າຫັ້ນ. ຈັ່ງວ່າມັນກໍບໍ່ຫຼາຍດອກ ສະຕິເຕືອນໃຈຢູ່ເນາະ ຄົນເຮົາຄູ່ມື້ນີ້. ນິທານຕົວນີ້ກໍບໍ່ແມ່ນນິທານເພີກນິທານຫຍັງດອກ. ໂດຍ. ແລ້ວກໍວ່າສາຍແໜນນາແກ່ນແລ້ວ ເຮັດແນວໃດ ຍາມເຮັດນາກໍເຂົ້າກັນເລົ້າໄດ້ແຕ່ສາມພ້ອມ ເຂົ້າສາມພ້ອມ. ໄດ້ແຕ່ສາມກະບຸງ ສາມພາສາແລ້ວກໍພ້ອມ ມັນກໍບໍ່ຈັກເນາະ. ມາໂອ້ຍ ເມຍນະມີໄກ່ມີຜັກຕົວໜຶ່ງ ຢ່າວ່າອະທິຖານບໍ່ ມັນຊິທຸກຍ້ອນໃຜ ຊິທຸກຍ້ອນຜົວ ຫຼື ທຸກຍ້ອນເມຍ. ໄກ່ໄປຜັກຕົວດຽວກໍຂ້າ ໝົກຊີ້ນກໍໄວ້ແຕ່ໝົກຊີ້ນ ເຮົາກໍບໍ່ໄດ້ເລືອກ. ຄັນມັນ ຄັນຊິທຸກຍ້ອນໃຜ ກໍໃຫ້ຜູ້ນັ້ນພໍໝົກກະດູກ. ໂດຍ. ໃຫ້ໝົກສຸກກໍຄືນກໍຕອກແລ້ວ ຜູ້ເມຍກໍໄປຕິດໝົກຊີ້ນເນາະ. ໂດຍ. ເຊົ້າມາ ເຮີ້ຍ ໄດ້ໝົກໄກ່ ໄກ່ມັນຜັກຕົວດຽວກໍຂ້າ ມັນບໍ່ມີແນວກິນ ລາວກໍບໍ່ໄດ້ເວົ້າດອກ. ມັນກໍຍັງໝົກກະດູກແລ້ວ ໝົກຊີ້ນເມຍກິນແນ່ເນາະ. ໂອ້ຍ ເຖົ້າເອີຍ ທຸກນຳເຈົ້າເດີ ໄປ ເຈົ້າໜີ. ລາວກໍໜີໄດ໋. ໜີໄປ 9 ປີ 10 ປີນີ້ ເມຍໄດ້ເຮັດນາຫ້ວຍ ເຂົ້າເຕັມເລົ້າ ເຕັມເລົ້າແລ້ວເນາະ. ໄດ້ຍິນຂ່າວວ່າ ໂດຍ ເມຍຮັ່ງມີໄປດີມາແລ້ວ ເພາະມັນບໍ່ໄດ້ປະກັນ ໜີໄປຊື່ໆ. ມາຫາເມຍ ເຮີ້ຍ ໃສວ່າເຈົ້າເຮັດນາໄດ້ເຂົ້າເຕັມຫຼອກເຕັມເລົ້າ ມັນກໍເຕັມໝົດແຫຼະ. ເຕັມກໍໄປດ່າເບິ່ງນາມັນນີ້ ໃນກາງຄືນນີ້ໄດ໋. ບໍ່ນາ ເມຍເອົາມື້ອື່ນເສຍກ່ອນ ບໍ່ໄດ້ເດ້ ຢາກເຫັນເນາະ. ເລົ້າແຕ່ກີ້ກໍມີແຕ່ເລົ້າມຸງຫຍ້າ ໄຟກະບອງຂີ້ກະໂຫຼເນາະ. ລູຂຶ້ນໄປ ຫ້ວຍ ມັນໄໝ້ເສຍເລົ້າຫາ. ຍາດມັນກໍໄດ້ສາມພ້ອມຄືເກົ່າ. ໂອ້ ໝົດເທົ່ານັ້ນ ອັນຍາດມັນກໍໄດ້ແຕ່ເທົ່ານັ້ນ ກາຍມັນໄໝ້ໝົດແຫຼະ. ອ້າວ ຈົບແລ້ວນີ້ ອັນນິທານຕົວນີ້ກໍໄດ້. ໂອ້ ກໍຄືອັນນີ້ວ່າພື້ນສາຍແໜນເນາະ. ໂດຍ ໂດຍ. ມັນມີບໍ່ວິດສາຍແໜນນະ. ລາງເທື່ອກໍມັນ ເວລານັ້ນມັນສັດຕູກັນໜ້ອຍໜຶ່ງ. ໂດຍ. ຫຼືວ່າປະໄປ 30 ປີ ຄືນນຳເມຍກໍຫຼາຍໄດ໋ຄົນ. ແມ່ນໄດ໋ເນາະຕູ້ເນາະ. ຕອນນັ້ນມັນມີໜ້ອຍໜຶ່ງນະ. ໂດຍ. ໂອ້ ມັນເປັນແນວນັ້ນ ຈັ່ງວ່າ. ໂດຍ. ຈັ່ງວ່ານີ້ກັນນີ້ ຊາວນາງນີ້ກໍຫຼາຍອັນ ຫຼືວ່າສາຍແໜນຍັງບໍ່ປົງບໍ່ຈັກ. ໂດຍ. ຄັນສາຍແໜນປົງນີ້ຢູ່ໃສກໍມັນມາຫາໄດ໋. ເນາະຕູ້. ສາຍແໜນປົງ. ແມ່ນໄດ໋ເນາະຕູ້ເນາະ ໄກສ່ຳໃດກໍມາຫາກັນເນາະຕູ້. ບໍ່ໄດ້ລົມພໍຄວາມກໍມາ. ຄືຕູ້ນີ້ກັບພໍ່ສອງຄົນນີ້ບໍ່ໄດ້ເວົ້າພໍຄວາມ ເຮັດໄດ້ຈັ່ງໃດ. ມັນເນາະຕູ້ ແຫຼະ. ຄືເມຍຜູ້ຕາຍຈາກກັນນີ້ກໍ ເອົ້າ ໃຜວ່າຊິໄດ້ກໍຄອກໆ ບໍ່ລົມບໍ່ຄວາມ. ຫາກລາວກໍບັນໄດ້ກັນ ລາວກໍສອນໄດ້. ອັນເຖົ້າແກ່ ອັນຜູ້ອັນພາຄົນເບື່ອຊີ້ນຄວາຍຕາຍຫຼາຍໆ ຢູ່ນາຈານນັ້ນເດ້. ໂດຍ. ບໍ່ເຈົ້າເກີດແລ້ວ ເຮົາຢູ່ນາຈານຢູ່. ບໍ່ຮູ້ໄດ໋ຕູ້. ເຈົ້າພໍ່ໃນບ້ານນີ້ກໍຕາຍ ຄົນຕາຍເປັນແມ່ເຖົ້າຊິງ ອັນຜູ້ຊິແຈກເຂົ້າມື້ອື່ນ ຜູ້ຕາບອດນີ້ກໍເບື່ອນັ້ນແຫຼະ ເບື່ອຊີ້ນຄວາຍນັ້ນແຫຼະ ແຈກເຂົ້ານຳເມຍ ຄົນຕາຍເປັນ 20 ລາວກໍໄດ້. ໂອ້. ໂຕບັນນາຈານນະ ຄົນທີ່ດອກ ຄົນໜອງແວງເຮົາແຫຼະ ໄປຊື້ນາຢູ່ພຸ້ນ. ແຈກເຂົ້ານຳເມຍ ແລ້ວກໍມັນມີຜູ້ເບື່ອກັນໄດ໋. ໂອ້. ພໍ່ຍັງຕາຕາຍຫຼາຍເດ້ ຄົນເປັນ 20 ລາວກໍໄດ້. ເບື່ອອັນຊີ້ນນະຕູ້. ເບື່ອຊີ້ນ. ເນາະ ຊ່າງວ່າເນາະ. ແຈກເຂົ້າເມຍເນາະ. ຊ່າງວ່າເນາະຕູ້ເນາະ. ວ່ານີ້ເວົ້າ ລາວລະໄປຄຽງກໍໄປຫາງໄມ້ໄລຍະ ອັນລະໄປດູໝໍນຳລາວ ລາວກໍຊິຢູ່ໄດ້. ໂອ້ຍ ລາວວ່າ ມຶງບໍ່ໄດ້ດອກ ກັບຜູ້ມຶງມັກຄູ່ມື້ນີ້ ຄິດຈານນີ້. ນີ້ໆໆ ຜົວບາງຄົນນ້ອຍໆດຳໆ ຍ່າງຊິກົ້ມໆ ກຳລັງຂີ່ມ້າຊິຂວານນ້ຳມານີ້. ຂ້ອຍກໍຍັງຢູ່ເມືອງໄທພຸ້ນເນາະ. ຍັງໄປເອົາເມຍຢູ່ໄທພຸ້ນ. ປະມານປີໜຶ່ງສອງປີ ກະແດກໃສ່ກັນຫາ ເນາະ. ແຕ່ວ່າຊາຍແນນມາຮອດ ລາວວ່າມັນຕຽມແລ້ວຊິຂວານນ້ຳມາແລ້ວນີ້. ຄົນນ້ອຍໆດຳໆ ຍ່າງຊິກົ້ມໆ. ໂດຍ. ມັນໄດ້ກັນລະສອນວ່າ ບໍ່ໄດ້ເຮືອນຈຳກັນຈັ່ງຊີ້ເນາະ ກູມຶງຢູ່. ມັນນະເຄາະ ຈັ່ງມັນຮອດມື້ມັນ ຮອດແນນມັນ ເນາະຕູ້. ຈັ່ງວ່າຄຳວ່າຮອດນີ້ມັກກະຢ່າແຫຼະ. ມັກຊ່ຳໃດກໍບໍ່ໄດ້ເນາະຕູ້ເນາະ. ບາງຄົນກໍພໍໄດ້ຫຼິ້ນໄດ້ກິນກັນຊື່ໆ ດ່າກັນຫ້າງກັນ ມັນ ໂດຍ. ມັນບໍ່ໄດ້ໃຊ້ແນນກັນ ສັດຕູໄດ໋. ບໍ່ໄດ້ບອກ ອັນນັ້ນສັດຕູກັນຊື່ ໆ ແບບຄືພໍ່ຕູ້ກັບສາວນາງນີ້ແຫຼະເນາະ ຍັງໄດ້ມາຫາກັນເນາະ. ມາ ຄົນເບິ່ງລະ ຕູ້ໄດ້ມາຮັກມາແພງກັນເນາະ ເລື່ອງເຄີຍ. ແຕ່ວ່າຕູ້ກັບລາວນີ້ກໍ ມັນກໍໄກກັນກັບຟ້າກັບດິນຫັ້ນນະ ສະພາບກັບດິນ. ເປັນແນວໃດຕູ້ ຄວາມ ຄິດວ່າເພິ່ນກໍຍັງໜຸ່ມຍັງນ້ອຍຫັ້ນແຫຼະ. ໂດຍ. ເພາະວ່າເພິ່ນກໍຫຼາຍ ຜູ້ເປັນຊິເປັນເຈົ້າເປັນນາຍກໍມີເພິ່ນວ່າ. ໂອ້. ແຕ່ເຮົານັ້ນ ກໍມາຕາມຮັກຕາມເຄີຍກັນເນາະ. ໂດຍ. ລາວກໍບໍ່ໄດ້ອວດໄດ້ອົງດອກ ລາວເວົ້າກໍມາ. ໂດຍ. ບໍ່ໄດ້ກໍເປັນພີ່ເປັນນ້ອງ. ໂດຍ. ລືມເຄີຍເນາະ. ໄປພຸ້ນກິນປາມາພີ້ນັ່ງເວົ້າ ຂ້ອຍແລະເຈົ້າກໍເຫັນກັນຢູ່ຄູ່ມື້ມັນກໍດີ ເພິ່ນວ່າ. ໂດຍ. ແນວນັ້ນເນາະ ເປັນປະຕູມາກະ ເນາະ ກໍຄືຢູ່. ໂດຍ. ຂ້ອຍເວົ້າເດີ ລາງຄົນວ່າ ເອົາ ຜູ້ເຖົ້າແລ້ວມັນຈະຕາຍໄວ ໂອ້ຍ ຢ່າເວົ້າແນວນັ້ນ. ບໍ່ກ່ຽວຕິເນາະ ຕູ້ເນາະ. ບໍ່ເວົ້າ ອັນນີ້ເວົ້າເອງ. ອ້າວ ພໍ່ຕູ້ເວົ້າເອງ. ເອົາໄມ້ຕົວເອງວ່າ. ໂດຍ. ບໍ່ໃຫ້ເວົ້າແນວນັ້ນ ກໍວ່າແນວນັ້ນແລ້ວ ຜູ້ເຖົ້າມັນກໍຕາຍກ່ອນເດັກນ້ອຍແລ້ວວ່າເນາະ. ໂດຍ ໂດຍ. ເວົ້າຫຍອກເຂົາເຈົ້າຫັ້ນນະ. ໂດຍ ໂດຍ. ຢ້ານເອົາຫັ້ນບໍ່ ສາມີ? ໂອ້ຍ ເຈົ້າບໍ່ເອົາ ຂ້ອຍກໍເອົາບໍ່ໄດ້ດອກ ຖ້າແນ່ຊິໄປຫິ້ວນຳແນ່. ໂອ້ຍ ເຫັນວ່າກໍໄດ້ ແລ້ວຢ້ານເຈົ້າລົ້ມນະ ພໍ່ໃຫຍ່ເອີຍ. ໂອ້ຍ ລົ້ມກໍເຈົ້າອຸ້ມມັນລະວະ ບໍ່ຈັກບໍ່ຜົວເຖົ້າ. ລົ້ມກໍອຸ້ມມາເນາະ ຕູ້ເນາະ. ບໍ່ລົ້ມແລ້ວສາມີ ເຈົ້າວ່າຂ້ອຍຊິແຮງກວ່າເຈົ້າບໍ່ຈັກ. ພໍ່ໃຫຍ່. ເອີ ຂ້ອຍຢ້ານເຈົ້າຢູ່ລຸ່ມຢູ່ດອກ. ໄປທາງພີ້ ພໍ່ໃຫຍ່. ເຈົ້າເອົານ້ຳມາແຕ່ສີ່ຄູ່ພຸ້ນ. ເອົ້າ ເອົາຄູ່ໄປສີ່ໜ່ວຍ ເອົາໄປແບບໃດຜູ້ໜຶ່ງບໍ່ ພໍ່ໃຫຍ່? ຈັ່ງວ່າ ຄົນລະສອງໜ່ວຍລະວະ. ຈັ່ງແລ້ວ ຢ້ານລາວບໍ່ຫານເວົ້າ. ໂອ້ຍ ພໍ່ໃຫຍ່ກໍຊິມາຊ່ອຍ ຍັງເກງໃຈເນາະ. ຍັງເກງໃຈເດີພໍ່ໃຫຍ່. ລາວດີໃຈແຫຼະ ເກງໃຈພໍ່ໃຫຍ່. ໂອ້ຍ ຕົກຂີ້ຕົມເລີຍທຸກຄົນ. ຢ້ານພໍ່ໃຫຍ່ລົ້ມ. ພໍ່ໃຫຍ່ຫິ້ວໄດ້ຢູ່ບໍ່? ໄດ້ ໂອ້ຍ. ບໍ່ ຢ່າບອກເດີ ລາວຍັງເວົ້າວ່າຢ້ານເຈົ້າລົ້ມລາວວ່າ. ຫິ້ວສາມີພຸ້ນ. ວ້າວ ປະ ມາແນ່ ເວົ້າຕາມແພງເບິ່ງເດີພໍ່ໃຫຍ່. ຍັງເກງແຕ່ປາກເດີແມ່. ຄັນຂ້ອຍຫິ້ວບໍ່ໄດ້ ຂ້ອຍຊິຈ້າງເຈົ້າ. ນີ້ແຫຼະ. ເຈົ້າຊິໃຫ້ເທົ່າໃດກໍຫິ້ວບໍ່ໄດ້ພໍ່ໃຫຍ່. ອໍ ນ້ອງແມ່ ຂ້ອຍຫິ້ວໄດ້ເດ້ ຫິ້ວໄດ້ ຂ້ອຍຫິ້ວໄດ້ ເຈົ້າໃຫ້ເທົ່າໃດນີ້ແຫຼະ. ເອົາອີກໜ່ວຍດຽວໄດ້ ສອງໜ່ວຍບໍ່ໄດ້ບໍ່? ບໍ່ ສອງໜ່ວຍບໍ່ໄດ້ບໍ່? ບໍ່ ໃຫ້ເຈົ້າກໍບໍ່ໄດ້ ດຽວວ່າຂ້ອຍບໍ່ໄດ້ກໍ ຈະພາໄປພໍ່ໃຫຍ່. ໂອ້ ເນາະ ສອງກໍໄດ້ ໄດ້ອີກກັນ. ໂອ້ ໄດ້ເນາະ. ພໍ່ຕູ້ຊິຈີບທັງເອື້ອຍທັງນ້ອງບໍ່ພໍ່ຕູ້? ອັນນີ້ແຫຼະຊິໄດ້. ຮະ? ກໍຄືງົວງາມຄູ່ໄດ້ແລ້ວບັດນີ້ໄດ້. ມັນຄືກັນໄດ໋ ຄືກັນໄດ້ ສີ່ຄືກັນ. ດຳກໍດຳຄືກັນເນາະ. ເອີ ພໍ່ໃຫຍ່ ຄັນໄດ້ສາມີຄືຊິແພງນະເນາະ. ຈັ່ງວ່າແລ້ວ ຊິແພງຢູ່ບໍ່ມີກັນໄດ໋. ເຈົ້າຫັ້ນແພງລາວຢູ່ບໍ່? ເອົາ ກໍແພງໄດ້ ໄດ້ເມຍນ້ອຍເນາະ. ໂອ້ ນີ້ ແພງບໍ່ແພງກໍຊ່ຳນີ້ແຫຼະເນາະ ຕູ້ມາຫິ້ວນ້ຳຊ່ອຍເນາະ. ພໍ່ໃຫຍ່ ຄູ່ນີ້ສາມໜ່ວຍນະ ເຈົ້າຊິໃຫ້ທາງຜູ້ຍິງບໍ່ສອງລະເຈົ້າ? ເອົ້າ ຄັນເຈົ້າເອົາໜຶ່ງ ມັນຈະບໍ່ແພງຜູ້ຍິງ. ເອົ້າ ຄັນເຈົ້າຫິ້ວອັນໜຶ່ງ ມັນຈະບໍ່ແພງຜູ້ຍິງນີ້. ເສັດ ຄັນລາວເອົາສອງ ລາວແພງຜູ້ຊາຍເດ້ນີ້. ແພງເຈົ້ານີ້ ຈະໄດ້ວ່າ ຈະໄດ້ວ່າແພງເຈົ້າ. ໂອ້ ຄື ຄື ໄດ້ບໍ່ ຫິ້ວສາມພໍ່ໃຫຍ່? ລາວວ່າລາວເຖົ້າແລ້ວ. ເຮັດແລ້ວບາດນີ້ ເຮັດແລ້ວ. ບໍ່ໄດ້ລົ້ມຈັບນີ້. ເອົ້າ ຊິໃຊ້ໃຫ້ພໍ່ໃຫຍ່ລອດຫັ້ນບໍ່? ລອດກໍໄດ້ ບໍ່ເປັນຫຍັງ ບໍ່ໄດ້ມີສິນທຳຫຍັງຫວາພໍ່ໃຫຍ່? ບໍ່ ສິນທຳກໍລະໄວ້ແຫຼະ. ໃຫ້ຜູ້ສາວຮັບເດີພໍ່ໃຫຍ່ເດີ. ເອີ ໃຫ້ຜູ້ສາວຮັບ ເຈົ້າຈຶ່ງຂຶ້ນໄດ້. ວ້າ ນີ້ທຸກຄົນ ຍື່ນຄຸນ້ຳໃຫ້ຜູ້ສາວ. ບໍ່ທຳມະດາພໍ່ຕູ້ນີ້ ເນາະ ຈັ່ງແມ່ນ. ພໍ່ຕູ້ບໍ່ໄດ້ນ້ອງກໍຊິເອົາເອື້ອຍວ່າພໍ່ຕູ້. ເອີ ຊິເອົາເອື້ອຍເພິ່ນນັ້ນແຫຼະ. ປ້າດ ທຸກຄົນເອີຍ. ເອີ ບໍ່ແລ້ວ ກັບລາວກະບໍ່ມີຜູ້ໃດລົມລາວຈັກເທື່ອ ມີແຕ່ຕູ້ໄດ້ລົມ. ເອີ ມີແຕ່ຕູ້ເນາະ. ເອີ ມາເຫັນທີລາວກໍມັກໂລດແນ່. ຜູ້ ເນາະ ຄົນແລກໄດ້ເຈົ້າໃດ ຄົນແລກໃດ. ໂອ້ ຄົນແລກໄດ້ ທຳໄມເຈີສາມີນີ້? ລາວບໍ່ເຄີຍປາກນຳຜູ້ຊາຍຈັກເທື່ອ. ບໍ່ໄດ້. ມາເຫັນຕູ້ພາຍລາວຈັ່ງປາກໄດ້ໃດ. ປາດ ບໍ່ທຳມະດາ. ລາວມັກ ຊ່າງວ່າ ແມ່ນ ເນາະ ຖືກຄາລົມພໍ່ໃຫຍ່ຈັກໜ້ອຍ. ບໍ່ແມ່ນ ແລ້ວກໍບໍ່ວ່າຄາລົມດອກ ນະ ຖືກຄາລົມພໍ່ໃຫຍ່ມັກຈັກໜ້ອຍ. ໂອ້ຍ ມັນຖືກຕາໃຜຕາມັນນະ. ຖືກ ລາວບໍ່ເຄີຍເວົ້ານຳໃຜເດ້ສາວນີ້. ບໍ່ແລ້ວ. ໃຜຈະເອີ້ນລາວເຂົ້າມາໃກ້ ລາວເຂົ້າກ້ອງນຳມື້ນັ້ນກໍໄດ້. ສະແດງວ່າແຕ່ນຳພໍ່ຕູ້ນີ້ເນາະ. ເອີ ສະແດງ ແຕ່ວ່າຢ້ານຊາຍແນນລາວມາຮອດແຫຼະ ເນາະ ມັນຈອງ ຈັກວ່ານອນຄິດແຕ່ມື້ຄືນນີ້ບໍ່ພໍ່ໃຫຍ່? ຢ້ານຢູ່ ບໍ່ມີ ບໍ່ທັນເຫັນຂ້ອຍບໍ່ຄືນນີ້ ບໍ່ມີ ປາກນຳແມ. ເອີ້ນສາມີລົງມານັ່ງພີ້ຕູ້ ລົງມານັ່ງນຳກັນພີ້. ມາ ມາ ສາມີ ລາວຍັງມາຫາເດ ຖ້າລົງພ້ອມກັນ. ເອີ ລາວອາຍ ລາວບໍ່ເຄີຍເຂົ້າກ້ອງ. ຜູ້ສາວນາງກັບຜູ້ບ່າວໂທຫາຕະຫຼອດເນາະຕູ້ເນາະ. ໂທລະສັບໄປນະ ໂທລະສັບສາວນາງເດ້ນີ້. ແມ່ນບໍ່? ຢ່າດອກ ໄດ້ເປັນພີ່ອ້າຍລາວກໍ ພໍ່ໃຫຍ່ ເນາະ ເປັນມາພີ້ແນ່ ເຂົາກໍເປັນກ້ອງໃສ່ນີ້ ວ່າ ດຽວຫາຜູ້ສາວນີ້ ຢາກເປັນຫາຜູ້ສາວພຸ້ນ ຜູ້ສາວຢູ່ເຮືອນພຸ້ນ. ແຕ່ງເຄື່ອງເດີ ສາວອາດາມີ ມານັ່ງໃກ້ຕູ້ແທ້. ເອີ ໃສ່ເສື້ອດີໆນະບໍ່? ເອີ ເນາະຕູ້.